ດຄັກເລີຍເນາະ ຄາສິໂນນະ ເຂົາເຈົ້າຂຸດຄອງ ເທພື້ນຄອງນ້ຳເລີຍເນາະ ເຂົາເຮັດຕັນເຈື່ອນຕັນຫຍັງ ເຮັດຄອງ ເບິ່ງເອົາ ລົງມາໃນຂົວຢູ່ ລົງໄປນີ້ເປັນຕົ້ນເຜິ້ງເນາະ ເຂົ້າໄປນີ້ກໍມີໃນຄາສິໂນ. ໂຄດຄັກເລີຍເນາະ ຄາສິໂນນີ້ ໂອ້ ເຂົາເລີ່ມປັບປຸງບ່ອນລະບາຍນ້ຳ ສຸດຍອດອີ່ຫຼີເນາະ ເລື່ອງການເຮັດວຽກ ອາດຈະເຮັດວຽກໝົດຄືນບໍ່ເນາະ ເຂົາປັບດິນໃໝ່ໝົດຢູ່ເທິງຫັ້ນ ຂຸດຄອງນ້ຳລົງນ້ຳຄອງ ອັນນີ້ເປັນນ້ຳທໍ່ລະບາຍເນາະ ເຂົາເຈົ້າກຳລັງເຮັດຕັນເຈື່ອນລົງ ເຮັດທໍ່ລະບາຍໃຫ້ລະອຽດລະອຽດ ເຂົາກໍຖອກດິນຖອກຫຍັງຫັ້ນ ນີ້ເຂົາຈະປັບໝົດເນາະ ດິນບໍ່ໃຫ້ວ່າງສັກບ່ອນເນາະ ເຂົາເຈົ້າເຊົ່າໃນຄຸ້ມຄ່າທີ່ສຸດເນາະ ເຊົ່າດິນຢູ່ພາຍໃນເຂດພິເສດນີ້ ລົງທຶນຫຼາຍເນາະ ເສດຖະກິດ ຖ້າເຂົາລົງທຶນສຳເລັດນີ້ ໂອ້ ໜ້າຈະດຶງດູດນັກທ່ອງທ່ຽວມາຫຼາຍ ຕອນນີ້ເຂົ້າໄປຄາສິໂນ ແຕ່ທາງນີ້ເຂົ້າບໍ່ໄດ້ເລີຍເນາະ ແຕ່ຊ່ວງເດືອນ 20 ເຂົາຈະເປີດໃຫ້ບໍລິການ ສາມາດເຂົ້າອອກໄດ້ ໃຫ້ທໍ່ລະບາຍເອົານ້ຳ ໄປກໍເປັນເມືອງຕົ້ນເຜິ້ງເນາະ ເອົາແນວໄປ ວິວບັນຍາກາດຍາມແລງ ອັນປະເທດໄທ.